ຈາກເມນູສົ້ມຕຳໄທທີ່ໂດ່ງດັງໄປທົ່ວໂລກທຸກຄົນ, ບໍ່ເຄີຍຄິດບໍ່ເຄີຍຝັນເລີຍວ່າ ນີ້ຄືສິ່ງໜຶ່ງທີ່ວ່າເຊີໄພຣສ໌ພີ່ນ້ອງຊາວໄທຫຼາຍຄົນ ກັບສົ້ມຕຳໄທໄດ້ຄໍແລັບກັບແບຣນເສື້ອຜ້າກິລາ ຫຼືວ່າແບຣນກິລາລະດັບໂລກທຸກຄົນ, ນັ້ນກໍຄືໄນກີ້. ໄນກີ້ໄດ້ຈັບເອົາສົ້ມຕຳໄທໄປຜະລິດເປັນລອງເທົ້າທຸກຄົນ. ຜະລິດກັນຍັງໄງ ຈັບໄປຍັງໄງ ດຽວມື້ນີ້ເຮົາໄດ້ຮູ້ກັນແນ່ນອນທຸກຄົນ, ເພາະວ່ານີ້ອາດຈະເປັນສິ່ງໜຶ່ງທີ່ນັກສະສົມເກີບ ຫຼືວ່າຄົນທີ່ວ່າຊອບລອງເທົ້ານະ, ບ້ານບ່າວພິມລຽກວ່າເກີບນະຄົນ, ລອງເທົ້າ ລອງເທົ້າໄນກີ້ແບບເປັນລາຍຂອງ ເຂົາລຽກວ່າອະໄລອະ ເປັນລາຍຂອງກະຕິບເຂົ້າໜຽວ ແລ້ວກໍເປັນສີສັນຂອງສົ້ມຕຳໄທທຸກຄົນ. ດຽວເຮົາໄປເບິ່ງກັນວ່າຈະສວຍງາມຂະໜາດໄຫນ. ເຊີໄພຣສ໌ມາກທຸກຄົນ, ຫຼັງຈາກສົງການໄທຈົບລົງ ແລະກໍມີແຕ່ເລື່ອງໃຫ້ຕື່ນເຕັ້ນຕະຫຼອດທຸກຄົນ. ມາ ເຮົາໄປຮັບຊົມຄລິບພ້ອມກັນທຸກຄົນວ່າ ໄນກີ້ ແບຣນກິລາລະດັບໂລກ ໄດ້ມາເອົາສົ້ມຕຳໄທ ແລ້ວກໍເຂົ້າໜຽວ ຫຼືວ່າກະຕິບເຂົ້າໜຽວໄທ ເຂົ້າໄປເປັນສ່ວນໜຶ່ງໃນລອງເທົ້າຍີ່ຫໍ້ຂອງໄນກີ້ທຸກຄົນ. ໄປດູຄລິບກັນໄປ. ຈາກສີສັນສົ້ມຕຳໄທທີ່ແບບໜ້າກິນ ແລ້ວກະເຜັດຈັດຈ້ານແຊບໆແບບນີ້ທຸກຄົນ, ຫຼາຍຄົນກໍຄົງຈະບໍ່ຄິດນະວ່ານັກທ່ອງທ່ຽວຕ່າງປະເທດ ຫຼືວ່າຕ່າງຊາດທີ່ພວກເຂົາໄດ້ມາທ່ຽວເມືອງໄທຕ້ອງໄດ້ລອງນະທຸກຄົນ, ເພາະວ່ານີ້ຄືອາຫານທີ່ວ່າຊື່ດັງຂອງເມືອງໄທ ແລ້ວກໍເປັນອາຫານລະດັບໂລກໄປແລ້ວນະທຸກຄົນ. ນີ້ການເປີດໂຕທຸກຄົນ ກໍແນ່ນອນທີ່ຂາດບໍ່ໄດ້ທຸກຄົນ ກັບລອງເທົ້າໄນກີ້ທີ່ວ່າມີລາຍຂອງກະຕິບເຂົ້າໜຽວ ແລ້ວກໍສີສັນຂອງສົ້ມຕຳເຂົ້າໄປໃນລອງເທົ້າທຸກຄົນ, ຄູ່ທີ່ທຸກຄົນເຫັນນີ້ເລີຍນະ. ນີ້ຄືໄນກີ້ສົ້ມຕຳທຸກຄົນ ຫຼືວ່າ ນີ້ເຫັນບໍ່ ດ້ານທ້າຍຂອງໄນກີ້ກໍຈະຂຽນເປັນພາສາໄທທຸກຄົນ. ຖືວ່າແບບ ໂອ້ໂຫ ມັນສຸດຍອດຫຼາຍນະ ການອອກແບບ ແລ້ວກະການໃຫ້ກຽດຂອງອາຫານໄທທີ່ວ່າຊື່ດັງຢູ່ແລ້ວທຸກຄົນ ກັບການຂຽນພາສາໄທໃສ່ດ້ານທ້າຍຂອງຍີ່ຫໍ້ຂອງໄນກີ້ນະທຸກຄົນ. ປົກກະຕິກໍຈະເປັນໄນກີ້ທີ່ເປັນພາສາອັງກິດໃຊ່ໄໝ? ນີ້ ສວຍມາກທຸກຄົນ. ດຽວເຮົາມາເບິ່ງລາຍລະອຽດຂ້າງໃນທຸກຄົນວ່າຈະມີຫຍັງແດ່. ເຫັນບໍ່? ຈະສັງເກດວ່າຂ້າງໃນທຸກຄົນ ຂອງພື້ນລອງເທົ້າກໍຈະມີໂລໂກ້ທີ່ເປັນດອກບົວໄທທຸກຄົນ. ດອກບົວໄທເວລາໃສ່ກໍຈະເປັນແບບນີ້ ແລ້ວກະຕົງຂ້າງໃນທຸກຄົນທີ່ເປັນດ້ານບົນນີ້ ກໍຈະເປັນກະຕິບເຂົ້າໜຽວ ໂລໂກ້ເປັນກະຕິບເຂົ້າໜຽວ ແລ້ວກໍເປັນຄົກສົ້ມຕຳທຸກຄົນ. ໂອ້ໂຫ ເຫັນບໍ່? ສວຍມາກທຸກຄົນ. ການອອກແບບ ການດີໄຊນີ້ບໍ່ທຳມະດານະ. ນີ້ ເຂົາຈະເອົາເຂົ້າໜຽວສົ້ມຕຳຂຶ້ນມາໃຫ້ດູຕະຫຼອດທຸກຄົນ. ນີ້ຄືເປັນລາຍສານໄມ້ໄຜ່ທຸກຄົນ ທີ່ວ່າເປັນລາຍຂອງກະຕິບເຂົ້າໜຽວ ແລ້ວກະຕົວໜັງສືຈະເປັນໄນກີ້ພາສາໄທແບບນີ້ເລີຍນະ. ຂ້າງໃນກໍຈະເປັນຄົກສົ້ມຕຳທຸກຄົນ. ມັນສຸດຍອດຫຼາຍທຸກຄົນ. ບໍ່ຄິດບໍ່ຝັນວ່າໄນກີ້ເຂົາຈະທຳແບບເຊີໄພຣສ໌ຂະໜາດນີ້ນະ. ອັນນີ້ກະເກີບ ລອງເທົ້າລຸ້ນນີ້ກໍຖືວ່າເປີດໂຕຢູ່ທີ່ໃນໄທແລ້ວນະທຸກຄົນ ປະມານວັນທີ 12 ເມສາທີ່ຜ່ານມານີ້ແຫຼະ. ຫຼາຍຄົນກໍຄົງຈະໄດ້ຊື້ມາລອງໃຊ້ກັນແລ້ວ ໂດຍສະເພາະກໍແມ່ນນັກສະສົມເກີບທຸກຄົນ ເພາະວ່າລອງເທົ້າ ຫຼືວ່າເກີບລຸ້ນນີ້ກໍອາດຈະເປັນລຸ້ນພິເສດທີ່ວ່າໄນກີ້ໄດ້ມາຄໍແລັບກັບສົ້ມຕຳໄທ ແລ້ວກໍກະຕິບເຂົ້າໜຽວຂອງເມືອງໄທທຸກຄົນ. ຝຣັ່ງທີ່ວ່າເຂົ້າມາທ່ຽວເມືອງໄທ ເຂົາກໍຈະລອງຕຳສົ້ມຕຳ ແລ້ວກໍກິນຊີມດູນະ ເພາະວ່ານີ້ເປັນອາຫານຊື່ດັງທຸກຄົນ. ນີ້ ເດັກໆທີ່ວ່າເປັນຊາວຕ່າງຊາດເຂົາກໍກິນທຸກຄົນນະ ເປັນສົ້ມຕຳໄທທີ່ທຸກຄົນຮູ້ຈັກ ແລ້ວກໍຫຼາຍຄົນຮູ້ຈັກທົ່ວໂລກກັນແລ້ວໃນຕອນນີ້. ການຣີວິວກໍຫຼັກໆກໍຈະເປັນຊາວຕ່າງຊາດທຸກຄົນ ເປັນຝຣັ່ງທັງນັ້ນເລີຍ ຊາວຢູໂຣບນະ ທີ່ວ່າພວກເຂົາໄດ້ລອງເອົາມາຣີວິວດູ. ຫຼາຍຄົນກໍບອກເລີຍວ່າເຂົາຊື່ນຊອບຫຼາຍທຸກຄົນ ເພາະວ່າມັນເປັນລາຍສີສັນໃໝ່ ແລ້ວກໍດູແບບຈັດຈ້ານດີ ແບບມັນມີເລື່ອງລາວໃຫ້ເລົ່ານະທຸກຄົນ ເຫັນບໍ່? ເລື່ອງລາວໃຫ້ພູດເຖິງ. ນັກຣີວິວລອງເທົ້າທີ່ວ່າເຂົາຊື່ນຊອບສະສົມກໍຕ້ອງລີບຊື້ເກັບໄວ້ທຸກຄົນ. ດຽວພິມຈະບອກລາຄານະທຸກຄົນ ລາຄາຢູ່ໃນໄທກໍບາງທີ່ກໍລາຄາໄມ່ເທົ່າກັນກໍມີທຸກຄົນ. ລາຄາເປີດໂຕຖືວ່າຫຼັກພັນນະ ບໍ່ໄດ້ເຖິງໝື່ນທຸກຄົນ. ສວຍມາກທຸກຄົນ ບ່າວພິມເຫັນຍັງວ່າຢາກໄດ້ເລີຍ ແຕ່ວ່າສຳລັບບ່າວພິມກໍລາຄາຄ່ອນຂ້າງສູງນິດໜ່ອຍ. ນີ້ ມີໂລໂກ້ ມີກາໄນກີ້ ແລ້ວກໍມີໂລໂກ້ເໝືອນກັບລວດລາຍຂອງລົດຕຸກໆໄທນະທຸກຄົນ ຢູ່ດ້ານຫຼັງ. ແລ້ວກໍສີຂຽວນີ້ກໍເປັນສີຂອງພືດຜັກຕ່າງໆທີ່ໃສ່ເຂົ້າໄປໃນສົ້ມຕຳໄທນັ້ນແຫຼະນະ ມີສີສົ້ມ ສີຂາວ ສົ້ມເຫຼືອງອ່ອນໆນະທຸກຄົນ. ນີ້ຄືສິ່ງທີ່ວ່າພິເສດຫຼາຍທຸກຄົນ ສຳລັບພີ່ນ້ອງຊາວໄທທີ່ຈະໄດ້ໃສ່ກັນ. ບ່າວພິມເຊື່ອວ່າອາດຈະຜະລິດມາໄມ່ກີ່ຄູ່ນະທຸກຄົນ ເພາະສະນັ້ນກໍລີບໄປຊື້ ເພາະວ່າເປັນລຸ້ນພິເສດນີ້. ຂ້ອຍຈະປຽບທຽບໃຫ້ດູຕະຫຼອດທຸກຄົນວ່າມັນລວດລາຍມັນເໝືອນກັບກະຕິບເຂົ້າໜຽວ ແລ້ວກະເປັນສີສັນຂອງສົ້ມຕຳ ສົ້ມຕຳ ຫຼືວ່າຕຳໄທນັ້ນເອງ. ການເປີດໂຕກະຖືວ່າມີຄົນດັງທຸກຄົນມາຈັບສະຫຼາກ ໜ້າຈະແມ່ນແຈກລອງເທົ້າເບາະນະ ແລ້ວກະມີຄົນຊື້ໄປແດ່ໃສ່ແດ່ ນີ້ ເຊືອກລອງເທົ້າກໍຈະເປັນສີແດງ ສີແດງກໍໜ້າຈະແມ່ນໝາຍເຖິງພິກນະທຸກຄົນ. ເນື້ອຂອງລອງເທົ້າຫຼາຍໆຢ່າງກໍຈະແມ່ນສີສັນຂອງສົ້ມຕຳນັ້ນແຫຼະ. ຄົນດັງທັງນັ້ນ ຄົນທີ່ວ່າສາຍຣີວິວຕ່າງປະເທດ ຕ່າງຊາດທີ່ວ່າພວກເຂົາຣີວິວທຸກຄົນນະ ຫຼາຍຄົນກໍບອກວ່າມັນເປັນລາຍທີ່ວ່າແປກຕາດີ ແລ້ວກໍໃສ່ເຂົ້າກັບທຸກເທດສະການ ຫຼືວ່າທຸກໂທນຂອງເສື້ອຜ້າທີ່ວ່າເຮົາໃສ່ຫັ້ນນະ. ນີ້ທຸກຄົນ ຄອນເຊັບການຖ່າຍກໍຖືວ່າເອົາລອງເທົ້າມາໃສ່ກັບເຄື່ອງສົ້ມຕຳນະທຸກຄົນ. ນີ້ ວັດຖຸດິບຂອງສົ້ມຕຳວາງໄວ້ບົນໜ້າໂຕະ ແລ້ວກໍມີວັດຖຸດິບທຸກຢ່າງເລີຍທີ່ວ່າກ່ຽວກັບສົ້ມຕຳທຸກຄົນ. ນີ້ເປັນຮ້ານຄ້າສົ້ມຕຳທີ່ວ່າເໝືອນກັບຮ້ານຂ້າງທາງຫັ້ນນະທຸກຄົນ ແຕ່ວ່າມັນດູແລ້ວແບບ ໂອ້ໂຫ ສວຍງາມຫຼາຍ ເຂົ້າກັນຫຼາຍທຸກຄົນນະ. ມີທັງລາຍໄທ ເຫັນບໍ່ທຸກຄົນ ເປັນລາຍຂອງລົດຕຸກໆນີ້ເລີຍ ທີ່ວ່າໃສ່ເຂົ້າໄປໃນດ້ານທ້າຍຂອງລອງເທົ້າລຸ້ນນີ້ທຸກຄົນ. ເຊິ່ງວ່າລາຄາກໍຈະຢູ່ທີ່ເມືອງໄທ ບ່າວພິມໄປແອບດູມາ ຢູ່ທີ່ປະມານສັກ 4,000 ເຖິງ 5,000 ບາດນະທຸກຄົນ ປະມານນີ້ແຫຼະ 4,000 ເຖິງ 5,000 ບາດ ກໍໄປຊອກຊື້ກັນມາໃສ່ໄດ້ທຸກຄົນ ສັ່ງຈອງກັນໄດ້. ມີທັງຊາວຕ່າງຊາດ ແລະ ຄົນໄທທີ່ວ່າໄປເດີນດູທຸກຄົນ ເຫັນບໍ່? ເຂົາຈະວາງຄູ່ກັບກະຕິບເຂົ້າໜຽວ ແລ້ວກະເຄື່ອງປຸງສຳລັບສົ້ມຕຳໂດຍສະເພາະເລີຍທຸກຄົນ ເພາະວ່າຄອນເຊັບກະຖືວ່າບອກຢູ່ແລ້ວນະ ເປັນລອງເທົ້າໄນກີ້ທີ່ວ່າຄໍແລັບກັບສົ້ມຕຳ. ລຸ້ນນີ້ກະອາດຈະເປັນລາຍ ເປັນທີ່ໝາຍປອງຂອງໃຜຫຼາຍຄົນ. ລາຄາກໍບໍ່ໄດ້ສູງສຳລັບຄົນມີຕັງນະທຸກຄົນ ໄປຊື້ສະສົມກັນໄດ້ ຫຼືວ່າຜູ້ໃດເປີດຮ້ານລອງເທົ້າກໍຊື້ມາຂາຍຕໍ່ກັນໄດ້. ເຂົາວ່າຄືຊອບພາວເວີໃໝ່ເລີຍສຳລັບສົງການນີ້ນະທຸກຄົນ. ນີ້ຄືສົ້ມຕຳທີ່ເມືອງໄທກໍມີທຸກທີ່ທຸກແຫ່ງ ນັກທ່ອງທ່ຽວທີ່ວ່າໄດ້ໄປທ່ຽວກໍໄດ້ລອງໄດ້ຊິມກັນຢູ່ແລ້ວນະທຸກຄົນ. ສີສັນກໍແລ້ວແຕ່ວ່າຈະສັ່ງເຜັດຂະໜາດໃດ ຈັດຈ້ານ. ນີ້ ນັກຣີວິວຂອງຕ່າງຊາດທີ່ວ່າເຂົ້າມາຢູ່ເມືອງໄທທຸກຄົນ. ອັນນີ້ກໍຖືວ່ານັກກິນຈຸກິນໂຫດຢູ່ແລ້ວ. ສົ້ມຕຳໄທທີ່ໃນເຂົາກໍໄປໝົດ. ເຜີຍແຜ່ຊ່ວຍໆກັນພີ່ນ້ອງ. ຕໍ່ໄປກໍບໍ່ຮູ້ນະຄົນ ບໍ່ແນ່ໃຈວ່າຕໍ່ໄປອາດຈະເປັນຕົ້ມຍຳໄທບໍ່ ຕົ້ມຍຳກຸ້ງ ອາຫານໄທແຫຼະ ຜັດກະພົງກະເພົານະ ອາດຈະມີຊື່ໃນແບຣນລະດັບໂລກຕໍ່ໄປກໍເປັນໄດ້ທຸກຄົນ. ຫຼັງຈາກລອງເທົ້າລຸ້ນນີ້ເປີດຕົວອອກມາຢູ່ທີ່ຕ່າງປະເທດ ກໍໝັ້ນໃຈເລີຍນີ້ແຫຼະ ກໍຄືແບບຊາວຕ່າງຊາດເຂົາເດີນທາງມາຊິມແນ່ນອນທຸກຄົນ. ອໍຣິຈິນໍ ສົ້ມຕຳໄທແທ້ນະ ແລ້ວກໍພິເສດໄປກວ່ານັ້ນກໍຄົງຈະເປັນການມາຕຳເອງ ເພາະວ່າເຂົາກໍອາດຈະຢາກລອງວ່າເຄື່ອງປຸງ ວິທີການທຳ ກຳມະວິທີມັນມີອະໄລບ້າງ ວັດຖຸດິບມີຫຍັງແດ່ນີ້ທຸກຄົນ. ນີ້ ເຂົາເອີ້ນອະໄລນະ ທະຫານເມກາທີ່ວ່າເຂົ້າມາຝຶກຄອມບຣາໂກທີ່ຜ່ານມາກະບໍ່ພາດນະ. ຕຳເອງກິນເອງ ຈົກເຂົ້າໜຽວ ຄຸຍສົ້ມຕຳຈຸກໆ ຄຳໂຕໆ ແຍ່ງກັນກິນເລີຍທຸກຄົນ. ບໍ່ຢາກຈະເຊື່ອທຸກຄົນ ບ່າວພິມກໍບໍ່ຄິດມາກ່ອນວ່າ ອາຫານໄທທີ່ວ່າຂຶ້ນເປັນມໍລະດົກໂລກໄປແລ້ວນະ ກັບຕຳໄທແບບນີ້ ຈະມາຄໍແລັບ ຫຼືວ່າໄນກີ້ຈະມາທຳເປັນລອງເທົ້າທີ່ວ່າເປັນແບຣນຊື່ດັງລະດັບໂລກຢູ່ແລ້ວ. ຫຼາຍຄົນກໍຮູ້ຈັກນະ ກ່ຽວກັບຊຸດກິລາໄທ ຫຼືວ່າເຄື່ອງກິລາຈາກໄນກີ້ທຸກຢ່າງ. ນີ້ກໍເປັນສິ່ງທີ່ວ່າພິເສດຫຼາຍ ທີ່ວ່າໄນກີ້ໄດ້ມາສ້າງສິ່ງໃໝ່ໆໃຫ້ກັບພີ່ນ້ອງຊາວໄທ ແລ້ວກໍທົ່ວໂລກໄດ້ຮັບຮູ້ ແລ້ວກໍໄດ້ໃສ່ໄດ້ລອງກັນ ໄດ້ສະສົມກັນນະທຸກຄົນ. ໄປລອງຊອກຊື້ມາ ຊອກສັ່ງມາໃສ່ກັນໄດ້ທຸກຄົນ. ຊ່ວງນີ້ກໍເປັນຊ່ວງເທດສະການສົງການທີ່ວ່າຈົບໄປແລ້ວ ກໍຊື້ມາໃສ່ເດີນຫຼິ້ນເດີນທ່ຽວກັນໄດ້ ໂຊສາວກັນໄດ້ນະທຸກຄົນ ກັບໄນກີ້ ສົ້ມຕຳໄທນະທຸກຄົນ. ຂອບຄຸນຫຼາຍໆທຸກຄົນ ສິ່ງໃໝ່ໆເກີດຂຶ້ນຢູ່ທີ່ເມືອງໄທຕະຫຼອດ ບ່າວພິມພະຍາຍາມຈະນຳສະເໜີນະທຸກຄົນ ກັບຊ່ອງທາງຂອງບ່າວພິມ. ຖ້າວ່າມັກຄລິບ ຊ່ວຍກົດຕິດຕາມ ກົດໄລ ກົດແຊ ຊັບສະໄຄຣບ໌ເດີພີ່ນ້ອງ. ຂອບຄຸນຫຼາຍໆ.